ສະຫວັດດີ ສະບາຍດີໃຫ້ພີ່ນ້ອງ ຍິນດີຕ້ອນຮັບສູ່ຊ່ອງກອບການ Channel ພາກິນພາທ່ຽວພີ່ນ້ອງ. ວັນນີ້ພາມາທ່ຽວສະພານແດງພີ່ນ້ອງ ນີ້ຕົງປ້າຍສະພານແດງເນາະ ສະພານແດງ ສະພານແດງ. ໂອເຄ ມາ ນີ້ພີ່ນ້ອງ ນີ້ພາມາທ່ຽວ ສະພານແດງ ມັນບໍ່ມີນ້ຳເດ້ເນາະພີ່ນ້ອງ ແຖວນີ້ ເຫັນບໍ່? ຊົມວິວຝັ່ງນັ້ນເນາະ. ວິວນີ້ຄືສະພານແດງເດ້ພີ່ນ້ອງ ຈັງຫວັດເຮົານີ້ ຈັງຫວັດສະໝຸດສາຄອນນີ້ແຫຼະເນາະ. ວິວສວຍງາມເນາະ ວິວທະເລເນາະ ເປັນສະພານໄມ້ເນາະ. ຕົວນີ້ເປັນສະພານໄມ້ພີ່ນ້ອງ ຕົວນີ້. ໂອ້ ບັນຍາກາດສວຍງາມເລີຍເນາະ ເຫັນແຕ່ເຈ້ເພິ່ນມາທ່ຽວເນາະ. ຊ່ອງກຽງຊາວລາວເພິ່ນມາທ່ຽວພີ່ນ້ອງ. ຕົວນີ້ເປັນສະພານປູນກັບໄມ້ພີ່ນ້ອງ. ໃຫ້ລະສະພານນີ້ໄປຮອດໃສລະ ໄປຖ່າຍຕົງນັ້ນເນາະ ຈັກໜ້ອຍເນາະ. ໂອ້ ຝົນບົດມານີ້ພໍດີເລີຍນີ້. ໂອ້ ບັນຍາກາດທະເລງາມພີ່ນ້ອງ ທ້ອງຟ້າສີຄາມງາມເລີຍ. ລົງເກັບຫອຍບໍ່ທັນ ລຸຍໂຄນໄປພຸ້ນບໍ່ ໄປນ້ຳທະເລພຸ້ນບໍ່? ໂອ້ ຄັກຂະໜາດພີ່ນ້ອງເອີຍ. ໄປຖ່າຍຮູບເດີ. ໂອ້ຍ ຍ່າງສຸດສະພານພີ່ນ້ອງ ຈະກັບຄືນມາເນາະ. ໂອ້ ສວຍງາມຂະໜາດ ທ້ອງຟ້າເຮົາ ຮະ ກະປູຫຼາຍເດ້ ກະປູ ປາ ກະປູຫຼາຍ. ກະປູອັນນີ້ແຫຼະ ອັນທີ່ເຂົາເຮັດອັນ ບໍ່ແມ່ນໃນກະປູບ້ານເຮົາເນາະ. ໂອ້ ຄັກ. ນັ້ນລະຈື່ເຮົາໄດ້. ເພິ່ນນະກຸ້ມກັບລົມນີ້ ຫຼົບ ຮຸບ ມັນເຢັນກໍຮຸບໄປຕິ. ອັນນີ້ອັນຕະລາຍເດ້ ນີ້ເດ້ ເຂົາເຮັດອັນຈັບນີ້ນະ ເຫັນບໍ່? ໂອ້ ບັນຍາກາດເຢັນໆ ພີ່ນ້ອງ ລົມເປົ່າເຢັນໆ ເນາະ. ເດີນສຸດສະພານໝົດແລ້ວພີ່ນ້ອງ. ຫຼາຍຢູ່ເດ້ ຝັ່ງນີ້ຈະເປັນອັນບ້ານຄົນເນາະ. ໂອ້ ພຸ້ນນະພີ່ນ້ອງ ວິວສວຍງາມຂະໜາດເນາະ ທະເລເຮົາ. ງາມໆ. ໂອ້ ວິວສວຍຂະໜາດວ່າ ເຢັນໆ ເນາະ. ໃຊ່ພີ່ນ້ອງ ອີປູຫຼາຍຂະໜາດ ອີປູນີ້ນະ ນະ ປູເຕັມຢູ່ແຖວນີ້ ເຫັນບໍ່? ນີ້ມີປູ ມັນພື້ນມັນຂາວໆ ບໍ່ເຫັນພີ່ນ້ອງ. ຮະ ມີຄອງນ້ຳເນາະ ແຖວນັ້ນເນາະ. ອັນສີກິນນ້ຳເປັບຊີຢູ່ ເພິ່ນຜູ້ນາຍແມວເພິ່ນ ຫວັດດີກ້ອງແມ່. ໂອ້ຍ ພີ່ນ້ອງ ທະເລບໍ່ເຄີຍເຫັນຈັກເທື່ອ. ມັນບໍ່ໄດ້ມີນ້ຳເນາະ ມັນມີສາຫຼ່າຍຢູ່ໃນຊ່ວງກາງ ຄ້າຍໆ ມັນເປັນຫາດຈັ່ງຊີ້ເນາະທ່ານເນາະ ເປັນຊາຍຫາດ ແຕ່ວ່າມັນເປັນໂຄນເນາະ ອັນນີ້ເປັນໂຄນ ມັນລົງບໍ່ໄດ້ເດ້. ມາບໍ່ມີຊ່ວງນ້ຳຂຶ້ນກໍຊິຄັກຢູ່ພີ່ນ້ອງເອີຍ ຊ່ວງເປັນຊ່ວງນ້ຳລົງ ນ້ຳມັນຂຶ້ນໆ ລົງໆ ບໍ່ ນ້ຳທະເລເດ້ຈັ່ງໃດ. ໂອ້ ສະພານແດງນີ້ກໍຍາວເດ້ພີ່ນ້ອງ ກວ້າງຮອດພຸ້ນເນາະ. ໄປບໍ່ໄປສຸດນີ້ບໍ່? ຫຶ? ສຸດສະພານກັບຄືນ. ອໍ ສະພານແດງນະ ແລ້ວກໍສະພານແດງ ທາງນັ້ນກໍຊິມີອັນນັ້ນ ວິວກໍສວຍງາມຢູ່ ເຢັນໆ ຈັກໜ້ອຍພີ່ນ້ອງ ລົມເຢັນໆ ເນາະ ບໍ່ຄ່ອຍແຮງປານໃດລົມ. ຄົນກໍຫຼາຍຢູ່ເດ້ພີ່ນ້ອງ. ຫຼາຍຢູ່ເນາະ. ໂອ້ ເຈົ້ານັ່ງສະບາຍ. ໂອ້ ລົມແຮງເລີຍພີ່ນ້ອງ ລົມແຮງ. ພຸ້ນເຮືອພຸ້ນພີ່ນ້ອງ ນ້ຳໄດ້ຢູ່ພຸ້ນນະ ຂາວໆ ທາງພຸ້ນເນາະ ນ້ຳໄດ້ທາງພຸ້ນເນາະ. ເຫັນບໍ່ພີ່ນ້ອງ? ໂອ້ ບັນຍາກາດງາມຂະໜາດ. ໂອ້ ກວ້າງໆ ພີ່ນ້ອງ ທະເລເດ້ພີ່ນ້ອງ ບໍ່ເຫັນທະເລຈັກເທື່ອຕັ້ງແຕ່ເກີດ ຫາກເຫັນນີ້ເນາະ. ນີ້ລະເກີນທະເລແທ້ພີ່ນ້ອງ. ບ້ານເຮົາບໍ່ໄດ້ມີເດ້ນີ້ ມີແຕ່ທົ່ງນາບ້ານເຮົາເນາະ. ນີ້ຄືສະພານແດງພີ່ນ້ອງ ງາມໆ ວິວ ບໍ່ໄດ້ມີຕົ້ນໄມ້ຕົ້ນຫຍັງເລີຍ ມີແຕ່ນ້ຳຕ່ອຍໆ ກັບຊາຍຫາດນີ້ພີ່ນ້ອງ. ຄົນກໍມີຢູ່ ພຽງຫຼາຍຢູ່ຄົນ. ຝັ່ງນັ້ນຊິເປັນປ່າຊາຍເລນເນາະ ຝັ່ງນັ້ນເນາະ. ໂອ້ ລົມແຮງອີກທ່ານ. ໃຜຄືຊິມ້າງຊະ. ມີໄດ້ປາໂຕນີ້ ເຮົາຄືບໍ່ລົງຫາປູຫາປາແຖວນີ້? ຄົນນອນໝົດ ບໍ່ລົງໄປຈັກເນາະ. ໂອ້ ງາມໆ ພີ່ນ້ອງ ຊິເປັນໂຄນເດ້ພີ່ນ້ອງ. ອັນນີ້ບໍ່ແມ່ນຫຍັງເດ້ ຂາວໆ ເທົາໆ ນີ້ ເປັນຂີ້ຕົມ ບ້ານເຮົາເອີ້ນວ່າງ່າຍໆ ຊະເນາະ. ຕົມພຸ້ນ ທະເລຢູ່ພຸ້ນ ທະເລ ບໍ່ເຫັນທະເລຈັກເທື່ອ. ອັນນີ້ກໍມາເທື່ອແລກເດ້ພີ່ນ້ອງເອີຍ. ນີ້ຄຸນນາຍແມວເພິ່ນຍ່າງກົ້ມ ເຮັດຫຍັງອັນນັ້ນ ເບິ່ງໂທລະສັບ ຫຼືມາເບິ່ງອັນວິວສະພານແດງນີ້? ສຸດສະພານແດງນີ້ກໍເມືອແລ້ວເຮົາ. ຝັ່ງນີ້ກໍຊິມີສາລາຊົມວິວເນາະພີ່ນ້ອງ ຝັ່ງນີ້ເນາະ. ເຮົາຊິໄປເສັ້ນນີ້ ເຮົານີ້ໄປເສັ້ນຕົງໂຕນີ້ ຈັກໄປເລື້ອຍໆ ຈົນສຸດ. ເຮົາມາເທື່ອດຽວ ເຮົາໄປຕ້ອງສຸດ ສຸດສະພານໂລດ. ໄປເລື້ອຍໆ ໄດ໋ ອອກກຳລັງກາຍພ້ອມ. ເອົາກັນຫຍັງອັນນີ້ ຟັງສຽງລົມພັດໂທລະສັບນ້ອງບູບູ. ອັນນີ້ກໍກັນຄື້ນ ເຫັນແລ້ວເປັນຄຸຍໆ ນະ ກັນຄື້ນນະ. ນີ້ເປັນກອງຫີນນີ້ພີ່ນ້ອງ ກັນຄື້ນທະເລເນາະ ຄື້ນຊັດເຂົ້າມາເນາະ. ອັນນີ້ຫຼັກນີ້ເຂົາກັນຄື້ນນີ້ ເຫັນບໍ່? ມັນກໍຂຶ້ນເປັນບາງຊ່ວງເນາະ ແມ່ນລະ ຊ່ວງມັນລະດູແລ້ງ ລະດູ ບໍ່ແມ່ນລະດູ. ມາພີ້ ວິວງາມຂະໜາດພີ່ນ້ອງເອີຍ ນີ້ທະເລ ທ້ອງຟ້າສີຄາມງາມບໍ່ພີ່ນ້ອງ? ທ້ອງຟ້າກໍຍັງສີເຂົ້າກັບທະເລ. ສີທະເລກໍງາມ. ພຸ້ນເຮືອຢູ່ພຸ້ນພີ່ນ້ອງ ຢູ່ພຸ້ນຄິດວ່າເປັນດິນຊາຍ ບໍ່ແມ່ນເດ້ພີ່ນ້ອງ ເປັນນ້ຳເດ້. ເຫັນບໍ່ ເຮືອເປັນຈັ່ງໃດ ມັນມີເຮືອຢູ່ ຄ້າຍໆ ວ່າມັນແບບພື້ນມັນເທົ່າກັນ ແຕ່ວ່າມັນມີນ້ຳເນາະ. ເບິ່ງດິນມັນຄືພຽງກັນບໍ່ທ່ານ ແຕ່ວ່າຢູ່ພຸ້ນຄືມີນ້ຳນະ. ນີ້ແຫຼະທະເລຂອງແທ້ພີ່ນ້ອງ ບໍ່ແມ່ນທະເລປອມ ທະເລອີ່ຫຼີອີ່ຫຼໍເດ້ນີ້. ດຽວຈັກໜ່ອຍຊິພາທ່ານສີລຸຍໂຄນນີ້ ໄດ້ມີຮອຍຄົນຢູ່ແທ້ນີ້. ນີ້ ດຶກໆ ຈັກໜ່ອຍເຂົາກໍ ດຶກໆ ພຸ້ນ ຄົນບໍ່ລົງ ຄົນທ່ຽວ ນັກທ່ອງທ່ຽວບໍ່ມາ ເຮົາກໍລົງໄປຫາເນາະ. ໄປໆ ເດີນໄປເລື້ອຍໆ. ໂອ້ຍ ເຮົາສຸດສະພານ ມື້ນີ້ຊິຖ່າຍຍາວໆ ເດ້ພີ່ນ້ອງເອີຍ ຖ່າຍຍາວໆ ເລີຍມື້ນີ້ ສຸດສະພານພຸ້ນນະ. ຍາວໆ ເລີຍ ອອກທ່ອງທ່ຽວ ແຕ່ເຫິງເຄີຍເຫັນ ແຕ່ວ່າມັນໝູ່ມາທ່ຽວເນາະ ເຈົ້າຂອງບໍ່ເຄີຍມາທ່ຽວຈັກເທື່ອດອກພີ່ນ້ອງ. ເລີຍລອງມາທ່ຽວເບິ່ງເທື່ອແລກນີ້ພີ່ນ້ອງ ກໍໄກອີ່ຫຼີເນາະ. ມັນເປັນໂຊນບ້ານນອກເນາະ ມັນເປັນໂຊນແບບລົດບໍ່ຄ່ອຍແລ່ນເນາະ ບໍ່ແມ່ນຖະໜົນໃຫຍ່ເນາະ. ບໍ່ ມັນເປັນແຂວນ ໄດ້ຈັບແຂວນໃສ່ຊື່ໆ. ສະພານແດງ ໂຕລາວຈັບນີ້ເປັນໄມ້ເນາະ ເຂົາຄືບໍ່ເຮັດເປັນລາວເຫຼັກເນາະທ່ານເນາະ ລາວເຫຼັກແບບອັນລາວບັນໄດອັນຂ້າມສະພານຫັ້ນນະ. ຫຼືວ່າເຂົາເຮັດຕັ້ງໃຈເຮັດເປັນໄມ້ບໍ່ ຫຼືວ່າໃດ? ບໍ່ມີບ່ອນຖິ້ມຂະຫຍະເລີຍເນາະ ຕ້ອງຖືໄປຕະຫຼອດເດ້ເນາະ. ໂລ ລົມແຮງເດ້ພີ່ນ້ອງ ສຽງລົມໄດ້ເປົ່າ ໄດ້ຍິນສຽງລົມຢູ່ບໍ່ພີ່ນ້ອງ? ສຽງລົມເປົ່າ ມື້ນີ້ບໍ່ມີຄົນຕົງນີ້ ຄັນເປັນໄດ້ຈັກໜ່ອຍ. ໂອ້ ລົມເຢັນດີພີ່ນ້ອງ. ໃຜຢາກມາທ່ຽວ ມາທ່ຽວໄດ້ເດີພີ່ນ້ອງ ແຖວນີ້ໃກ້ໆກັນຢູ່. ຄັນຖ້າວ່ານັ່ງມີລົດສ່ວນຕົວມາດີເນາະ ເພາະວ່າມັນບໍ່ມີລົດອອກເດ້ ຕ້ອງນັ່ງລົດ ມັນບໍ່ມີລົດເຂົ້າເນາະ. ຖ່າຍໄວ້ທ່ານ. ໃສສະພານມັນສຸດຢູ່ໃສນີ້? ໂອ້ ນົກກໍມີຫຼາຍພີ່ນ້ອງ. ໂອ້ ນີ້ນ້ຳມັນໄຫຼອອກມາ ມັນໄຫຼມາໃສ່ນີ້ໄດ໋ ແມ່ນ້ຳໃຫຍ່ນີ້ເດ້ ໄຫຼອອກມານີ້ເດ້. ນີ້ນ້ຳຕົວນີ້ໄຫຼມາແຕ່ພຸ້ນພີ່ນ້ອງ ໄຫຼແຕ່ໂຄນ ໄຫຼລົງມານີ້ ໄຫຼລົງມາພີ້ໄດ໋ ພີ້ໄດ໋. ພຸ້ນແມ່ນ້ຳໃຫຍ່ພຸ້ນ ທາງພຸ້ນ ທາງເຮົາ ທາງໜ້າເຮົານີ້. ໂທລະສັບຕົກນີ້ກໍແມ່ນຖິ້ມແລ້ວເນາະທ່ານເນາະ ຕົວຊິລົງເອົາເລີຍ. ບໍ່ຢ້ານເລີຍ ຂ້ອຍຊື້ໃໝ່ 7-8 ພັນ. ເອົາ ເສົາຄືຄວາຍຫຍຸດໆຢູ່ ຄືນ້ຳຕີງຢູ່ຫັ້ນ. ໂອ້ ຄັກໆ ນີ້ເນາະ ແຕ່ແມ່ນ້ຳຕົວນີ້ມັນໄຫຼອອກມານະພີ່ນ້ອງ ເປັນຄ້າຍໆຄອງນ້ຳເນາະ. ຕົວນີ້ຊິເປັນກັນຄື້ນເດ້ທ່ານ ກໍອັນນີ້ນະ ເປັນຮົ້ວ ເປັນແນວໃນກັນຄື້ນ ບໍ່ຮູ້ເຂົາເອົາໄມ້ອີ່ຫຍັງມາກັນ ເຮັດຄັກເດ້. ອັນນີ້ມັນກໍມີຄົນ ເຫັນບໍ່ ເປັນທີ່ສ່ວນບຸກຄົນເຂົາເນາະ ເຂົາກໍມາຫາປູຫາປາຂອງເຂົາເຈົ້າເນາະ. ຍາມນ້ຳລົງນ້ຳຂຶ້ນ ເຂົາເຈົ້າກໍເຮັດຄ້າຍໆວ່ານ້ຳນີ້ມັນຂຶ້ນມັນລົງມັນເອງເດ້ ມັນບໍ່ກ່ຽວກັບເຮົາເຮັດມັນ. ນີ້ ຕົວນີ້ເຫັນບໍ່ ພຸ້ນ ທາງພຸ້ນຊິເປັນທະເລເນາະ ເພາະວ່າມັນບໍ່ເຫັນອັນນີ້ເນາະ ນ້ຳມັນຢູ່ພຸ້ນ ຢູ່ພຸ້ນພີ່ນ້ອງ ທີ່ເປັນຕົງພຸ້ນນະ ເປັນຂາວໆນະ ຕົງເປັນນ້ຳເນາະພີ່ນ້ອງ. ອັນນີ້ເປັນຊາຍຫາດ ຕົວນີ້ເປັນໂຄນ ບໍ່ແມ່ນເປັນຊາຍນະ ເປັນໂຄນພີ່ນ້ອງ. ເຂົາກໍຫາປູຫາປາແຫຼະໝໍນີ້ ຫາຫອຍຫາຫຍັງນີ້ເນາະ. ເປັນທີ່ຂອງເຂົາ ທີ່ສ່ວນບຸກຄົນເນາະ ບໍ່ແມ່ນທີ່ສ່ວນລວມແມ່ນບໍ່. ອັນນີ້ເຫັນບໍ່ ມັນເປັນຄຸຍ ເປັນຄຸຍ ເຂົາກັ້ນໄວ້ ເຂດໃຜເຂດມັນ. ນີ້ມັນເປັນຕຶກເປັນຫຍັງແຕ່ກ່ອນ ເຫັນວ່າມັນ ຖ້ານ້ຳມັນຂຶ້ນ ເຫັນບໍ່ ມັນຊິຖ້ວມເລີຍ ອັນນັ້ນ ເຫັນບໍ່ ເຂດຂາວໆເນາະ. ເຫັນວ່າຊິເປັນກ້ານຂາວໆ ຂາວໆ ຕົງເສົານະ ນ້ຳມັນຊິຂຶ້ນປະມານນັ້ນພີ່ນ້ອງ ຖ້າມັນຂຶ້ນມາເນາະ ຂຶ້ນປະມານນັ້ນແຫຼະ. ຮະ ໂອ້ ຄັກເລີຍພີ່ນ້ອງ ບັນຍາກາດມັນເຂົ້າເລີຍບັດນີ້ ບັນຍາກາດມັນເຂົ້າທາງເລີຍພີ່ນ້ອງ. ໂອ້ ຄົນມາທ່ຽວນີ້ເນາະ ມັນກໍບໍ່ແດດ ທ້ອງຟ້າມັນສີຄາມງາມເລີຍພີ່ນ້ອງ. ຢູ່ທາງພຸ້ນມັນໄກເດ້ ທາງນີ້ມັນຄົນມັນບໍ່ເຂົ້າເນາະ ໂອ້ ຄົນຢູ່ຫຼາຍຢູ່ ມັນກໍໄກເຕີບເລີຍ ເຮົາເດີນມານີ້ເກືອບເປັນຊົ່ວໂມງແລ້ວນີ້ ຍັງບໍ່ຮອດ. ວິວງາມບໍ່ ສະພານແດງ ນັ້ນທະເລ. ໂອ້ ລົມເຢັນເລີຍພີ່ນ້ອງ ຈວດໆ ພຸ້ນເຮືອຢູ່ພຸ້ນພີ່ນ້ອງ ພຸ້ນຈະມີເຮືອເນາະ. ອັນນີ້ຊູມໃຫ້ເບິ່ງນະພີ່ນ້ອງ ເຫັນບໍ່ ຈະມີເຮືອຕົງນັ້ນເນາະ. ໂອ້ ເຮືອ ເຫັນບໍ່ ຊູມໃຫ້ເບິ່ງ.